ເນາະພີ່ນ້ອງ ເບິ່ງບັນຍາກາດພີ່ນ້ອງ ຕອນນີ້ບ່າວຕາຄຳເດີນທາງມາຮອດບ້ານຜາແຄນເນາະ ຖືວ່າສະພາບນ້ຳຢູ່ບ້ານຜາແຄນກໍຖືວ່າຖ້ວມຈົນເບິດເລີຍເນາະນີ້. ຊິໄປໃສ? ຮະ? ໄປຊື້ບັດ? ຊື້ມາຝາກແດ່ໄດ້ບໍ່? ໄດ້. ໃສວ່າຕິດຕາມກັນເນາະພີ່ນ້ອງເນາະ ບັດສຸດທ້າຍແລ້ວ ລະມາຕົວະໃຫ້ດີໃຈຊື່ໆ. ຈຸນີ້ນ້ຳວົນລົງທໍ່. ໂອ້ ເປັນຕາຢ້ານຂະໜາດ ເຫັນບໍ່? ມັນໄຫຼເຂົ້າທໍ່ເມື່ອກີ້ນີ້ແຫຼະ ມັນກໍຊິມາອອກຢູ່ຈຸດນີ້ພຸ້ນ. ເບິ່ງເຮືອນຂອງນ້ອງຊາຍພຸ້ນ ຖ້ວມແລ້ວ. ດຽວເຮົາໄປສຳພາດເບິ່ງກ່ອນ. ແຕ່ 2-3 ໂມງ ໂອ້ ແຕ່ຍັງບໍ່ທັນໄດ້ເຂົ້າຮອດເທິງເຮືອນເນາະ ຫາກະຖ້ວມເດີ່ນເຮືອນເນາະ. ເງິນຫຼາຍແທ້ ເງິນຫຼາຍແທ້. ລິດເທົ່າໃດລະຜູ້ສາວ? 33. 33. ໄປຮ້ານຫວຽດ. ໄປຮ້ານຫວຽດ. ເອົາ ຄືບໍ່ໄປຮ້ານລາວ? ມີເງິນເທົ່າໃດໄປຮ້ານຫວຽດ ຖາມກ່ອນ. ແສນໜຶ່ງ. ໃສ ມາເບິ່ງກ່ອນ ຢ່າມາຕົວະ. ເອົາ ເລີ່ມຕົ້ນຈາກເມືອງນາກາຍ ເປັນການສະຕາດການເດີນທາງໄປຕິດຕາມເບິ່ງສະພາບອາກາດ ແລະກະສະພາບປະລິມານນ້ຳຢູ່ໃນແຂວງຄຳມ່ວນ ໂດຍສະເພາະແມ່ນເມືອງຍົມມະລາດ ເມືອງມະຫາໄຊ ໄຊບົວທອງເນາະພີ່ນ້ອງເນາະ. ບາງຄັ້ງກໍອາດຈະໄປຮອດບົວລະພາກໍວ່າໄດ້ເນາະ. ຈັ່ງໃດກໍຝາກຕິດຕາມວ່າບັນຍາກາດຈະເປັນແນວໃດ. ດຽວເຮົາໄປລຸ້ນນຳກັນພີ່ນ້ອງ. ເປີດຂຶ້ນມາກໍຢູ່ທີ່ຫໍຫຼັກເມືອງ ເມືອງນາກາຍ ແຂວງຄຳມ່ວນຂອງພວກເຮົາ. ດຽວພວກເຮົາຈະເດີນທາງໄປເມືອງຍົມມະລາດ. ເສັ້ນທາງຈະເປັນແນວໃດ ຕິດຕາມຮັບຊົມໄປນຳກັນ. ໄປ. ປາດ ພີ່ນ້ອງພຸ້ນນະ ບັນຍາກາດເສັ້ນທາງລົງໄປຍົມມະລາດ ຈາກເມືອງນາກາຍໄປຍົມມະລາດພີ່ນ້ອງ. ອັນນີ້ເປັນ ເພິ່ນວ່າເສັ້ນທາງສາຍພູອາກເນາະ ໄລຍະທາງກະລວມໆປະມານ 5 ກິໂລແມັດ. ແຕ່ລະໂຄ້ງແຕ່ລະຄ້ອຍມີຊື່ຈົນເບິດພີ່ນ້ອງ. ຫຼັງຈາກຝົນຕົກ ຝົນຕົກເຊົາກໍຊິເຫັນອາຍໝອກ. ນັກທ່ອງທ່ຽວ ນັກທ່ອງທ່ຽວຫຼາຍແຮງ. ປາດໂທ້ ນີ້ຄືບັນຍາກາດທີ່ພວກເຮົາແນມຈາກວິວເທິງພູເນາະ ລົງໄປຫາຈຸດນັ້ນພີ່ນ້ອງພຸ້ນນະ. ບ່ອນທີ່ເຮົາເຫັນເມກໝອກນັ້ນກະຈະເປັນສາຍນ້ຳ ສາຍຫ້ວຍ ແລ້ວກະເປັນເຂື່ອນໄຟຟ້ານ້ຳເທີນ 2 ເນາະ ຢູ່ຈຸດນັ້ນເລີຍ. ເບິ່ງເສັ້ນທາງ ສຸດຍອດ. ນີ້ຄືເສັ້ນທາງລົງຈາກພູອາກເນາະ. ຕອນນີ້ຝົນກະກຳລັງໂປຍປາຍລົງມາ ເຮັດໃຫ້ພືດ ເຫັນບໍ່ ວັດຊະພືດທີ່ຖືກໄຟໄໝ້ໄປໃນຊ່ວງລະດູແລ້ງເນາະ ມັນກຳລັງຂຽວຂຶ້ນມາອີກ. ສວຍງາມຫຼາຍ. ກາຍເປັນນ້ຳຕົກເລີຍ. ແລ້ວກະຈຸດນີ້ເປັນຈຸດທີ່ເກີດອຸບັດຕິເຫດດຸທີ່ສຸດເລີຍເນາະ. ລ່າສຸດກໍຄືມີລົດຂົນອາຫານທະເລມາຈາກຫຼັກ 20 ເນາະ ກໍມາປີ້ນຢູ່ນີ້ ແຕ່ວ່າຄົນບໍ່ເປັນຫຍັງ. ກໍໄດ້ຮັບບາດເຈັບໄປທັງໂຊເຟີ ແລ້ວກໍຜູ້ໂດຍສານສອງຄົນ ແຕ່ກໍບໍ່ເປັນຫຍັງຫຼາຍເນາະ ກໍໄດ້ຮັບບາດເຈັບໄປ. ຊ່ວງນີ້ຮູ້ສຶກວ່າຕາມຂ້າງທາງນີ້ ນ້ຳແບບໄຫຼບ່າລົງມາຕາມສັນພູເລີຍ. ກໍເປັນຄວາມສ່ຽງອີກອັນໜຶ່ງທີ່ເຮັດໃຫ້ເກີດພູສະໄລ ອາດຈະສ່ຽງເກີດພູສະໄລໄດ້ເນາະ ພີ່ນ້ອງເນາະ. ໄດ້ຍິນສຽງນ້ຳໂຕນຕະຫຼອດເລີຍ. ໄປ ຮອດ ຖືວ່າເຮົາລົງມາວິດພູລະ. ລົງມາຮອດເຂື່ອນໄຟຟ້ານ້ຳເທີນ 2 ທີ່ເຮົາເຫັນນີ້ເປັນຊັ້ນທີ 4 ຊັ້ນທີ 5 ແລ້ວເດ້ນີ້ ພີ່ນ້ອງເອີຍ ທີ່ເຮົາເຫັນໂຜ່ຂຶ້ນມານີ້. ລົງໃຕ້ດິນພຸ້ນຍັງມີອີກສາມຊັ້ນ ສີ່ຊັ້ນເນາະ ຕາມທີ່ຟັງຂໍ້ມູນຈາກຜູ້ຄົນທີ່ເພິ່ນເຮັດວຽກຢູ່ໃນນັ້ນເນາະ. ສາຍນ້ຳໄຫຼມາຈາກເທິງພູພຸ້ນແຫຼະ ພີ່ນ້ອງນີ້. ໂຕທີ່ລົງຫົວເຂື່ອນແທ້ໆຫັ້ນແຫຼະ ເພິ່ນເຈາະເປັນອຸໂມງລອດພູເຂົາລົງມາເລີຍ. ບັນຍາກາດຫຼັງຝົນຕົກສວຍງາມຫຼາຍ. ບ່າວບ້ານນາກາຍ ຢ່າເຮັດໃຈດຳ ຜ່ານມາຄູນຄຳ ແວະແດ່ເດີ ຢ່າໃຈດຳຫຼາຍ ກະຮູ້ຢູ່ດອກ ວ່າເພິ່ນບໍ່ໄດ້ໃສ່ໃຈ ຮັກຂອງເພິ່ນຢູ່ກັບຜູ້ໃໝ່ ບໍ່ແຄດອກແຄ່ແຟນເກົ່າ ແຕ່ບໍ່ໄດ້ຫວັງອີ່ຫຍັງເດລະ ຍາມອ້າຍກາຍມາ ກະແວະແດ່ສ່ຳນັ້ນລະເອົາ ກໍຄົນເຄີຍຮັກ ຈຶ່ງຍັງຫວັງດີຄືເກົ່າ ບໍ່ຄິດໝາງຮັກອ້າຍກັບເຂົາ ເປັນແຄ່ນ້ອງສາວກໍພໍ ທະບຽນລົດ ຈກ ຄັນມ່ວນນ້ອງຈຳໄດ້ດີ ເຫັນຂັບຜ່ານໜ້າບ້ານຫຼາຍທີ ທາງເລກ 12 ທີ່ນ້ອງເຄີຍລອງ. ໂອ້ ເພິ່ນປ່ອຍ ຖືວ່າເພິ່ນປ່ອຍນ້ຳແລ້ວນີ້ ພີ່ນ້ອງເອີຍ ນີ້ເຫັນບໍ່? ຢູ່ຈຸດນະ ເພິ່ນປ່ອຍບັກຫຼາຍໆ ບ່ອນປະຕູທີ່ວ່າເກັບກັກ ເກັບ ຈຸດພັກນ້ຳເນາະ ເພິ່ນກະໄດ້ປ່ອຍນ້ຳລົງໄປສູ່ນ້ຳເຊບັ້ງໄຟນີ້ ຖືວ່າເສັ້ນນ້ຳເສັ້ນນີ້ນີ້ ມັນຈະໄປອອກໄປສູ່ນ້ຳເຊບັ້ງໄຟ. ດຽວເພິ່ນປ່ອຍຫຼາຍສົມຄວນຢູ່ ເນື່ອງຈາກພາຍຸເຂົ້າມາເນາະ. ເປັນຈັ່ງໃດ ສຳບາຍດີບໍ່? ນີ້ ເຫັນບໍ່ ເຫັນບໍ່ ເຮົາມາແລ້ວ ເຫັນເພິ່ນຕຶກກະດຸງນີ້ ດຽວເຮົາຊິມາຂໍກິນປານຳເພິ່ນໄວ້ຈັກໜ້ອຍໜຶ່ງ. ແວະລົງເບິ່ງກ່ອນພີ່ນ້ອງເອີຍ ພີ່ນ້ອງຊາວເມືອງຍົມມະລາດ ກຳລັງຕຶກສະດຸງ ພີ່ນ້ອງ. ປາດ ແຕ່ເບິ່ງ ເບິ່ງ ເບິ່ງ ເບິ່ງວິຖີຊີວິດຂ້າງລະຫວ່າງທາງກ່ອນ. ນ້ຳແກ້ງມາປາຂຶ້ນ ໄດ້ໂອກາດຂອງຊາວສະດຸງທັງຫຼາຍ. ໝານຢູ່ບໍ່? ດຽວມາກວດຊັບສິນເພິ່ນກ່ອນໜ້ອຍໜຶ່ງ ຂໍອະນຸຍາດເດີ. ເອົາ ເບິ່ງເພິ່ນຍໍກ່ອນພີ່ນ້ອງ ເບິ່ງເພິ່ນຍໍກ່ອນ. ປາຄໍ່ໃຫ້ເຫັນນະແມ່ ຈັກໂຕໜຶ່ງເນາະ. ໂອ້ຍ ມີແຕ່ປາເຂັງແມ່ນບໍ່? ນີ້ ອັນນີ້ປາຫຍັງນີ້? ປາລົດ ປາແລ້ວ ປາລາດ. ອ້າ ເຫັນບໍ່? ໝານ ໝານເລີຍ. ນີ້ ຈັກປາອີ່ຫຍັງບໍ່ຮູ້ລະ ໂຕຍາວໆ. ໂອ້ ແຕ່ເຊົ້າພຸ້ນບໍ່ນີ້? ນີ້ ເຮົາຂໍເບິ່ງໜ້ອຍເດີ ຂໍອະນຸຍາດເບິ່ງແດ່ ຢ່າເຕັ້ນດອກເດີ. ໂອ້ຍ ກະປູ ກະປູ ລົງໄປ ລົງໄປ. ປາດ ພີ່ນ້ອງພຸ້ນນະ. ໂອ້ຍ ມັນບໍ່ແມ່ນໄດ້ໜ້ອຍລະອັນນີ້. ປາດໂທ້ ໂອ້ ເຕັ້ນດຸບດັບ ດຸບດັບ ດຸບດັບ ດຸບດັບເລີຍພຸ້ນນະ ພຸ້ນນະ ພຸ້ນນະ ພຸ້ນນະ. ໂອ້ ອັນນີ້ກ່ອນ ຈັກໜ້ອຍມັນຊິໂຄ້ງໄປ. ເອົ້າ ບໍ່ແມ່ນພໍໄດ້ກິນລະອັນນີ້ ມັນພໍຂາຍປັນເຮົາລະອັນນີ້. ຮຶບ ໝານອີກບາດໜຶ່ງ. ໂອ້ຍ ເວົ້າແຮງຫຼາຍ ປາຊິບໍ່ມາ. ຫັ້ນນີ້ ອີ່ຫຼີ. ເອົາ ຂອບໃຈເດີ ຂອບໃຈທີ່ໃຫ້ເບິ່ງໃຫ້ຊົມ. ພຸ້ນນະພີ່ນ້ອງ ຕາມສາຍຫ້ວຍນີ້ພຸ້ນ ຍາວໄປຮອດພຸ້ນ ເຂົາເຈົ້າຕຶກກະດຸງເນາະ ສຸດຍອດເລີຍ. ເຮົາກະຈະແວະເບິ່ງພາບບັນຍາກາດວິຖີຊີວິດແບບຊີ້ໄປເລື້ອຍໆ ເລື້ອຍໆເນາະ ບ້ານໃດທີ່ເປັນແນວໃດ ເພິ່ນຫາຢູ່ຫາກິນແບບໃດ ກະຊິເລາະໄປແນວນີ້ເລື້ອຍໆເນາະ. ຝາກຕິດຕາມນຳກັນພີ່ນ້ອງ. ງາມແຮງອີ່ຫຼີພີ່ນ້ອງເອີຍ ກັບບັນຍາກາດທົ່ງໄຮ່ທົ່ງນາ. ໄປ ດຽວເຮົາໄປເຕີມນ້ຳມັນກ່ອນ ກ່ອນອອກເດີນທາງເນາະ ເພາະວ່າເປົ້າໝາຍຂອງພວກເຮົາແມ່ນຢູ່ທີ່ເມືອງໄຊບົວທອງເນາະ ແຕ່ວ່າບັນຍາກາດລະຫວ່າງທາງພວກເຮົາຊິເປັນແນວໃດກະລຸ້ນນຳກັນ ລຸ້ນໄປນຳກັນເລີຍ. ດຽວເຮົາໄປເຕີມນ້ຳມັນກ່ອນ. ພີ້ ທາງພີ້ກະຍົກຍໍກະດຸງຂະໜາດ. ໂອ້ ບັນຍາກາດສວຍງາມ ງາມແຮງ. ແຖວນີ້ຖືວ່າງາມ ງາມອີ່ຫຼີພີ່ນ້ອງ. ເຕີມນ້ຳມັນ ເຕີມນ້ຳມັນ. ເງິນຫຼາຍແທ້ ເງິນຫຼາຍແທ້. ລິດເທົ່າໃດລະຜູ້ສາວ? 33. 33. ອ້າຍເຕີມ 5000. ຢອກ ເຕັມຖັງລະ ເຕັມຖັງເລີຍ. ເອົາ ໃສ່ອ້າຍພ້ອມ. ເອົາ ອັບເດດນ້ຳມັນໄປພ້ອມກັນເລີຍເນາະ. ມື້ນີ້ກະ 33,560 ກີບ. ເອົາ ເຕັມຖັງເຮົາຊິປະມານເທົ່າໃດ? ຕຶບ ຕຶບ ໃຫ້ຮອດແສນເລີຍລູກ. ພໍຢູ່ບໍ່ ແສນໜຶ່ງ? ບໍ່ພໍເນາະ ໄດ້ແຕ່ 95,000. ໂລດ 95,000. ໂອ້ ພໍດີ. ຊິໄປຮອດໃສເນາະ 95,000 ນີ້. ອັດກຶບ ບິດແໜ້ນໆ. ໂອເຄ ຂອບໃຈເດີ. ຂອບໃຈບໍ່ໄດ້ເນາະ ຕ້ອງຈ່າຍເງິນແມ່ນບໍ່? ເອົາຄຳຂອບໃຈຂອງອ້າຍຄືນໄປ ແລ້ວເອົາເງິນຂອງອ້າຍມາ ເພາະວ່າດຽວເຮົາຊິໄດ້ຈ່າຍເອງ. ໄປພີ່ນ້ອງ ບັດນີ້ອອກເດີນທາງຕາມລະບົບທາງເຮົາ. ລາຄານ້ຳມັນປະມານນີ້. ດຽວເຮົາມາເບິ່ງນ້ຳຍົມພີ່ນ້ອງ. ປາດໂທ້ ນ້ຳຍົມ ນ້ຳຍົມກໍຂຶ້ນແຮງຂະໜາດເນາະ ຈົນຖ້ວມເບິດລະ ອັນສວນຜັກຂອງປະຊາຊົນນີ້ ຈໍ້ແລ້ວເດີ ທາງນີ້ກໍໄດ້ນີ້. ໂອ້ ທຸກພື້ນທີ່ເລີຍພີ່ນ້ອງ ນ້ຳຂຶ້ນແຮງຂະໜາດ. ນີ້ບ້ານຍົມມະລາດເໜືອນີ້ ຖືວ່າມີໂອກາດຖ້ວມສູງກັບພາຍຸດໍຟິນທີ່ກຳລັງເລີ່ມເນາະ ດໍຟິນກຳລັງເລີ່ມເລີຍ. ເພິ່ນປ່ອຍນ້ຳຫຼາຍອີ່ຫຼີນີ້ ເພິ່ນປ່ອຍນ້ຳພີ່ນ້ອງເອີຍ. ອັນນີ້ເພິ່ນກຳລັງປ່ອຍລະບາຍນ້ຳອອກຈາກຈຸດພັກນ້ຳຂອງເຂື່ອນໄຟຟ້ານ້ຳເທີນ 2 ຢູ່ເນາະ. ບັນຍາກາດຢູ່ເມືອງຍົມມະລາດພີ່ນ້ອງ, ແຕ່ວ່າປາຍທາງຂອງພວກເຮົານີ້ໜ້າຈະພັກຢູ່ເມືອງມະຫາໄຊ, ແຕ່ວ່າມີເລື່ອງອີ່ຫຍັງທີ່ບໍ່ໄດ້ທຳຊິເລົ່າ, ດຽວບໍ່ໄດ້ທຳອາດຈະມາບັນລະຍາຍ ແລ້ວກະເກັບພາບມາໃຫ້ພີ່ໃຫ້ນ້ອງໄດ້ເບິ່ງ. ແຕ່ຕອນນີ້ນີ້ເຮົາເອົາພາບຄວາມສວຍງາມລະຫວ່າງທາງໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມໄປນຳກັນ. ຄືພາບພູເຂົາຫີນປູນນີ້ ບອກເລີຍວ່າສວຍງາມອີ່ຫຼີພີ່ນ້ອງ. ນຜາທຸງ. ໂອ້ ລຽບຮ້ອຍພີ່ນ້ອງ ບ້ານຜາທຸງກໍໄດ້. ແຕ່ວ່າບ້ານຜາທຸງກະຖ້ວມເປັນທີ່ຮຽບຮ້ອຍເນາະ. ບ້ານຜາທຸງ ໂອ້ ນ້ຳ ຖືວ່າພາຍຸດໍຟິນພີ່ນ້ອງ ມາຈັດການເຮັດໃຫ້ບ້ານເຮືອນຂອງພີ່ນ້ອງຊາວບ້ານຜາທຸງ ເມືອງຍົມມະລາດ ແຂວງຄຳມ່ວນນີ້ ຖືວ່າມີນ້ຳຂັງແລ້ວເນາະ ຢູ່ຊັ້ນລຸ່ມ ດ້ານລຸ່ມຂອງເຮືອນກໍຖືວ່າມີນ້ຳຂັງແລ້ວນີ້. ອໍ ໂຕ ຖ້ວມເບິດເລີຍ ເບິດທາງພຸ້ນ. ເປັນກຳລັງໃຈໃຫ້ກັບພໍ່ແມ່ພີ່ນ້ອງຊາວເມືອງຍົມມະລາດ ໂດຍສະເພາະແມ່ນຊາວແຂວງຄຳມ່ວນຂອງພວກເຮົາ. ພາຍຸກຳລັງລະດົມຖາໂຖມເຂົ້າມາເລີຍຊ່ວງນີ້. ເບິດເລີຍພີ່ນ້ອງພຸ້ນນະ. ເບິ່ງດູພີ່ນ້ອງ ຈຸດນີ້ນ້ຳວົນລົງທໍ່. ໂອ້ ເປັນຕາຢ້ານຂະໜາດ. ປາດໂທ້ ມັນໄຫຼລົງທໍ່ຫັ້ນເນາະ. ຕາຢ້ານແຮງ. ດຽວເຮົາມາເບິ່ງຈຸດທີ່ມັນໄຫຼອອກ. ມັນດູດລົງຈຸດນັ້ນ ແລ້ວມັນຈະໄຫຼມາຈຸດນີ້ນີ້ຕິ. ໂອ້ ເຫັນບໍ່? ມັນໄຫຼເຂົ້າທໍ່ເມື່ອກີ້ນີ້ແຫຼະ. ມັນກໍຊິມາອອກຢູ່ຈຸດນີ້ພຸ້ນ. ເບິ່ງເຮືອນຂອງນ້ອງຊາຍພຸ້ນ ຖ້ວມແລ້ວ. ດຽວເຮົາໄປສຳພາດເບິ່ງເພິ່ນໜ້ອຍໜຶ່ງກ່ອນ. ຖ້ວມແລ້ວບໍ່ອ້າຍ? ເຮືອນເຈົ້າຫາ ຖ້ວມບໍ່? ຖ້ວມແຕ່ຈັກໂມງ? 2-3 ໂມງ. ແຕ່ 2-3 ໂມງ. ໂອ້ ແຕ່ຍັງບໍ່ທັນໄດ້ເຂົ້າຮອດເທິງເຮືອນເນາະ. ຫາກະຖ້ວມເດີ່ນເຮືອນເນາະ. ໂອ້ ພີ່ນ້ອງ ເຮືອນເພິ່ນຖ້ວມແລ້ວທາງພີ້. ບ້ານຜາທຸງແມ່ນບໍ່ນີ້? ນີ້ບ້ານຜາທຸງພີ່ນ້ອງ. ເບິ່ງນ້ຳໄຫຼບັກແຮງໆເລີຍນີ້. ປາດໂທ້ ຖ້າວ່າພາຍຸຝົນຍັງມາອີກເລື້ອຍໆນີ້ ບໍ່ແນ່ພີ່ນ້ອງ. ປາດໂທ້ ເບິ່ງນ້ຳໄຫຼບັກແຮງໆເນາະ ເປັນຕາຢ້ານຂະໜາດເລີຍ. ປາດ ອັນນີ້ເຮືອນເພິ່ນລຽບ ຖ້ວມບໍ່? ມັນຖ້ວມຫວາ? ຂຶ້ນແຕ່ຈັກໂມງຫັ້ນນະ? ປະມານ 7-8 ໂມງມື້ເຊົ້ານີ້. ປາດ ເບິດມື້ເລີຍ. ປາດ ພີ່ນ້ອງເອີຍ ພາຍຸຍັງຊິມາຕື່ມອີກບໍ່ເຮືອນເພິ່ນ. ພີ່ນ້ອງຊາວບ້ານຜາທຸງເນາະ ກະຖ້ວມຕັ້ງແຕ່ 7-8 ໂມງເຊົ້າພຸ້ນນະ. ໂອ້ ຫຼາຍກະຫຼາຍອີ່ຫຼີນີ້ນະ. ນ້ຳນີ້ມັນຊິຂຶ້ນມາພຽງທ່າງພຸ້ນແຫຼະ. ໂອ້ ຫຼາຍໆ ຖ້າວ່າຜູ້ໃດທີ່ວ່າປຸກເຮືອນຢູ່ໃນລະດັບຕ່ຳນີ້ ຖ້ວມເບິດນີ້ພີ່ນ້ອງ. ນີ້ກະຖ້ວມນີ້ ເຮືອນເພິ່ນນີ້ກະຖ້ວມນີ້ ພີ່ນ້ອງບ້ານຜາທຸງ. ໂອ້ ຟາກເບິ່ງນີ້ລະຖ້ວມເບິດເລີຍ. ນີ້ ຖ້ວມກອງຕະລ່າງເບິດນີ້. ອັນນີ້ນີ້ເລົ້າເຂົ້າຊິຈຸລະ ເລົ້າເຂົ້າເນາະ ຖ້ວມເບິດ ນ້ອງເອີຍ ພຸ້ນນະ. ປາດໂທ້ ພາຍຸຫາກະມາຕົ້ນໆເດ້ນີ້ ຍັງບໍ່ທັນໄດ້ຮອດ ມັນຫາກະເລີ່ມວ່າຊັ້ນຊະ ກະຍັງສ່ຳນີ້ລະ. ດອລຟິນມາແລ້ວ ໂອ້ ທຸກພື້ນທີ່ເລີຍ ຖ້ວມເບິດ. ແລະແລ້ວນີ້ເບິ່ງພາຍຸນີ້ພີ່ນ້ອງ ບໍ່ໄດ້ຈາງຫາຍໄປທາງໃດເລີຍເນາະ. ເບິ່ງທາງໜ້າເຮົານີ້ ມືດຕຶບມາທຸກສາລະທິດເລີຍ ມືດມາທຸກໝ່ອງທຸກແຈເລີຍ. ປາດໂທ້ ຂໍອະນຸຍາດຊົນໜ່ອຍເດີ. ອ້າຍ ຝົນແຮງຂະໜາດພີ່ນ້ອງ. ເຮັດຈັ່ງໃດເຮົາບາດນີ້ ແລ່ນມາແລ່ນມາກັບຝົນຕົກແຮງເຂົ້າແຮງເຂົ້າ ບໍ່ຕຽງເລີຍ ຈຳເປັນຕ້ອງມາຢຸດຊົນຝົນຢູ່ຈຸດນີ້. ໂອ້ ສຸດຍອດ ປຽກເມັດເລີຍ. ໂອ້ໂຫ ກະທີ່ຈິງເຮົາກະໄປຫາຕິດຕາມເບິ່ງພາບບັນຍາກາດນ້ຳຢູ່ແລ້ວເນາະ ແຕ່ວ່າຝົນມັນຕົກລັດທາງເຮົາ ເຮົາກໍຕ້ອງໄດ້ຈອດກ່ອນ. ຟ້າຝົນສຸດຍອດ. ເນາະພີ່ນ້ອງ ເບິ່ງບັນຍາກາດພີ່ນ້ອງ ຕອນນີ້ບ່າວຕາຄຳເດີນທາງມາຮອດບ້ານຜາແຄນເນາະ ຖືວ່າສະພາບນ້ຳຢູ່ບ້ານຜາແຄນກໍຖືວ່າຖ້ວມຈົນເບິດເລີຍເນາະນີ້. ປາດໂທ້ ສ່ຳເປັນນ້ຳຕົກຕາດເລີຍພີ່ນ້ອງ. ໂອ້ໂຫ ເສັ້ນທາງຊອຍເຂົ້າໄປນີ້ ຖືວ່າຕັດຂາດເລີຍນີ້ເນາະນີ້ ປານນ້ຳຕົກເລີຍ. ໂອ້ຍ ບັນຍາກາດສ່ຳດຽວກັບນ້ຳຕົກຕາດເລີຍ. ໄປແລ້ວທາງນີ້ ນີ້ ຖືວ່ານ້ຳກໍໄຫຼແຮງສົມຄວນເນາະ. ນ້ຳນີ້ຖືວ່າໄຫຼແຮງສົມຄວນເລີຍ. ປາດໂທ້ ນີ້ຄືຢູ່ບ້ານຜາແຄນ ເມືອງມະຫາໄຊ ແຂວງຄຳມ່ວນເນາະ. ຕອນນີ້ເປົ້າໝາຍຂອງບ່າວຕາຄຳຈະເດີນທາງໄປຍັງບ້ານກະວະ ແຕ່ວ່າຍັງບໍ່ທັນຮອດບ້ານກະວະ ແຕ່ວ່ານ້ຳມັນຖ້ວມກ່ອນແລ້ວເນາະ ນ້ຳຖ້ວມທາງຫຼາຍຈຸດເລີຍ. ເຂດເສັ້ນທາງຈາກມະຫາໄຊໄປໄຊບົວທອງ ບົວລະພານີ້ ຖືວ່ານ້ຳຖ້ວມຫຼາຍ. ອໍ ເບິ່ງດູນີ້ ຖືວ່າມັນກັດເຊາະເອົາດິນໜ້າທາງນີ້ໄປຫຼາຍຂະໜາດເລີຍນີ້. ມື້ເຊົ້ານີ້ໜ້າຈະແຫ້ງ ແຫ້ງບໍ່ມື້ເຊົ້ານີ້ຢູ່ຫວ່າງນີ້? ແຫ້ງບໍ່ລູກ? ມັນລົງແລ້ວແມ່ນບໍ່ນີ້? ໂອ້ ລົງເລີຍ ມັນຖ້ວມນີ້ເລີຍ. ມັນຖ້ວມເບິດເລີຍແຖວນີ້. ລົດໄປບໍ່ໄດ້ເລີຍ. ໄດ້ ໄປໄດ້ຢູ່ເນາະ. ໂອ້ ກໍສັງເກດເບິ່ງຈາກນ້ຳນີ້ແຫຼະພີ່ນ້ອງນີ້ ມື້ເຊົ້ານີ້ນ້ຳໜ້າຈະແຫ້ງສົມຄວນເນາະ ເພາະວ່າມັນເຊາະຕັ້ງແຕ່ພຸ້ນແຫຼະມາເນາະ ຕັ້ງແຕ່ພຸ້ນແຫຼະມາຮອດພີ້ ແມ່ນເບິດນີ້ເນາະ ໄປທາງນີ້ແມ່ນເບິດເລີຍ. ອໍ ໂທ້ ຍອດ. ໄປ ດຽວອອກເດີນທາງຕໍ່ ເພາະວ່າດຽວມັນຈະຄ່ຳພີ່ນ້ອງ. ຕອນນີ້ເຮົາກະຫາກະຮອດບ້ານຜາແຄນເນາະ. ໂອເຄ ບາຍບາຍ ບາຍບາຍເດີ້ ເດັກໆ ບ້ານຜາແຄນພີ່ນ້ອງ. ໂອ້ ນ້ຳ ຖືວ່ານ້ຳຂຶ້ນຫຼາຍແຮງ. ສະບາຍດີ ສະບາຍດີ ນ້ອງໆ ບ້ານຜາແຄນພີ່ນ້ອງ ໜ້າຮັກ ໜ້າຮັກຫຼາຍ. ໂອ້ ນ້ຳ ຖືວ່ານ້ຳຂຶ້ນ ນ້ຳຂຶ້ນຫຼາຍແຮງເນາະ ນ້ຳ ເພາະວ່າຢູ່ຈຸດນັ້ນມັນຕ່ຳເດ້. ໄປ ດຽວພວກເຮົາເດີນທາງຕໍ່ພີ່ນ້ອງ. ເປົ້າໝາຍຂອງພວກເຮົາມື້ນີ້ກໍຄືບ້ານກະວະເນາະ. ໂອ້ ບ້ານນາຈານພີ່ນ້ອງນີ້ ເສັ້ນທາງເຂົ້າບ້ານນາຈານ ນ້ຳຖ້ວມທຸກພື້ນທີ່ເລີຍ ນ້ຳຂຶ້ນຫຼາຍຂະໜາດ. ປ້າ ບ້ານຕາກແດດນີ້ແຮງຊິຖ້ວມເນາະ ບ້ານຕາກແດດ ນີ້ ລຽບທາງເລີຍນີ້ພີ່ນ້ອງ. ມັນວ່າຕອນແລກໆນີ້ມັນໄຫຼບໍ່ທັນ ມັນໜ້າຈະຂຶ້ນມາຖ້ວມຖະໜົນຫົນທາງເລີຍນີ້ ຈຸດນີ້ນີ້. ຕອນນີ້ນ້ຳກໍຍັງໄຫຼບໍ່ທັນນີ້. ມັນໄຫຼແລ້ວມັນຊິໄຫຼລົງໃສອີກເນາະ. ບັນຫາຂອງມັນກໍຄື ມັນຕ້ອງມີຮ່ອງຫ້ວຍທີ່ຈະຕ້ອງລະບາຍນ້ຳນະ. ປາດໂທ້ ເບິ່ງ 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 ພີ່ນ້ອງນີ້. ອັນນີ້ບ້ານນາຈານ ນ້ຳທີ່ໄຫຼຈາກອີກຟາກໜຶ່ງໄປອີກຟາກໜຶ່ງເນາະ. ອັນນີ້ຟາກທີ່ປ່ອຍນ້ຳ ອັນນີ້ຟາກທີ່ດູດນ້ຳ. ເບິ່ງ ເປັນຕາຢ້ານຂະໜາດເລີຍ ຈຸດທີ່ມັນດູດລົງຫັ້ນນະ. ປາດໂທ້ ສອງຈຸດນີ້ ບ່ອນເປັນນ້ຳເວີນໆ. ໂອ້ ນ້ຳຂຶ້ນຫຼາຍແຮງຂະໜາດເລີຍ. ຖ້າຝົນຍັງຕົກໜັກໆຕໍ່ໄປອີກນີ້ ບໍ່ຢາກຄິດສະພາບເລີຍເນາະພີ່ນ້ອງເນາະ ວ່າລະດັບນ້ຳ ຫຼືວ່າສະພາບນ້ຳນີ້ມັນຊິສ່ຳໃດ ເພາະວ່າມັນໄຫຼບໍ່ທັນຫັ້ນນະ ມັນໄຫຼບໍ່ທັນ. ເບິ່ງນີ້ ຫ້ວຍນີ້ກໍໄດ້ ປາດໂທ້ ຂຶ້ນ ຂຶ້ນແທ້ຂຶ້ນວ່າເລີຍພີ່ນ້ອງເອີຍ. ເບິ່ງດູ ມື້ອື່ນນີ້ປານີ້ໜ້າຈະເຕັມຮູ. ຂົວນີ້ເປັນຈັ່ງໃດ? ໄດ້ຢູ່ບໍ່? ເບິ່ງສະພາບນ້ຳນີ້ພີ່ນ້ອງ ຖືວ່າ ປາດໂທ້ ຂຶ້ນຈົນຊິຈຳຂົວແລ້ວເນາະ. ຂົວຈາກບ້ານນາຈານໄປບ້ານກະວະນີ້ ຖືວ່າຂຶ້ນຈົນຊິຈຳເລີຍ. ຖ້າວ່າຝົນຕົກລົງມາອີກມື້ແລງນີ້ ຈັກຊິສ່ຳໃດນີ້. ປາດໂທ້ ຫຼາຍແຮງນີ້ ບ້ານກະວະ. ແຕ່ລະຫ້ວຍແຕ່ລະຮ່ອງ ນ້ຳຈົນຊິຂຶ້ນພຽງຂົວຈົນເບິດເລີຍ. ຕອນນີ້ບ່າວຕຽງມາຮອດບ້ານກະວະແລ້ວພີ່ນ້ອງນີ້. ເບິ່ງຫ້ວຍນີ້ກໍຂຶ້ນແຮງຂະໜາດນີ້. ຖ້າຝົນມາອີກມື້ແລງນີ້ ຈັກຊິສ່ຳໃດເນາະ. ຕາມທົ່ງໄຮ່ທົ່ງນາ ພູຂາວແດງເປື້ອໄປເລີຍ. ປາດໂທ້ ຕາມທົ່ງໄຮ່ທົ່ງນານີ້ ຖືວ່ານ້ຳຂຶ້ນອີ່ຫຼີ ຜູ້ທາງພຸ້ນນະ. ໂຕທີ່ບໍ່ໄດ້ຢູ່ຈຸດເສັ້ນທາງນີ້. ນີ້ເຮົາເຂົ້າມາພັກຢູ່ບ້ານກະວະຈັກໜ້ອຍເນາະ. ນີ້ຢູ່ຈຸດແຖວໃນໝູ່ບ້ານເພິ່ນກໍຍັງມີຄາບນ້ຳ ຮອຍນ້ຳເນາະ ຖືວ່ານ້ຳມັນບໍ່ມີບ່ອນໄຫຼ. ໂອ້ ນ້ຳມັນບໍ່ມີບ່ອນໄຫຼໄປ. ໂອ້ ນ້ຳຖ້ວມທາງ ນ້ຳຖ້ວມທາງ. ໂອ້ຍ ເອົາ ຮອດແລ້ວຈ້າ ຮອດແລ້ວ ຮອດແລ້ວພີ່ນ້ອງ. ຮອດຈຸດທີ່ເປົ້າໝາຍປາຍທາງຂອງພວກເຮົາໃນມື້ນີ້ແລ້ວເນາະ. ນີ້ ຖືວ່າ ປາດໂທ້ ນ້ຳຖ້ວມ ນ້ຳຖ້ວມຈົນເບິດທຸກໝ່ອງທຸກແຈເລີຍ. ມາຕາມທາງກໍຢູ່ແຖວບ້ານຜາແຄນເນາະ ກໍຖືວ່ານ້ຳນີ້ເຕັມທາງເລີຍ. ເອົາ ດຽວພວກເຮົາພັກ ຂໍພັກກ່ອນຈັກໜ້ອຍໜຶ່ງພີ່ນ້ອງ. ນີ້ຮອດບ້ານກະວະລະເນາະ. ຮັລໂຫຼ ນ້ຳບໍ່ຖ້ວມບໍ່? ຮະ? ຖ້ວມ. ນ້ຳມັນຖ້ວມຢູ່ໃສ? ຖ້ວມທົ່ງນາບໍ່ລູກ? ຢູ່ໃສ? ມັນເປັນຫ້ວຍບໍ່ລູກ? ມັນເປັນຫ້ວຍຫວາ ບ່ອນມັນຖ້ວມ? ມັນເປັນຫ້ວຍ. ເຮົາໄປໃສ່ມອງນຳມື້ອື່ນເນາະ. ໄປບໍ່? ໄປບໍ່? ດຽວມາຖາມກ່ອນ ຄືເຮັດສົບແດງແທ້ ຊິໄປໃສ? ໄປຮ້ານຫວຽດ. ໄປຮ້ານຫວຽດ? ເອົາ ຄືບໍ່ໄປຮ້ານລາວ? ມີເງິນເທົ່າໃດໄປຮ້ານຫວຽດ? ຖາມກ່ອນ. 100,000. ໃສ ມາເບິ່ງກ່ອນ ຢ່າມາຕົວະ. ໂອ້ 100,000 ອີ່ຫຼີ. ເອົາໄປຊື້ຫຍັງ? ຊື້ບັດ. ຊື້ ປ້າ ຊື້ບັດຮອດ 100,000 ພຸ້ນ. ຊື້ສາມບັດ. ຊື້ສາມບັດ. ເອົາມາໃຫ້ບ່າວຕຽງບັດໜຶ່ງເດີ. ເອົ້າ ຂີ້ຖີ່ແທ້ ເອົາມາໃຫ້ແດ່. ຊື້ໃຫ້ໃໝ່ ໆ. ບໍ່ ໂອເຄ ໄປ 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 ໄປຊື້ຊະ. ໜ້າຮັກ ໜ້າຮັກຫຼາຍ. ໄປ ດຽວເຮົາພັກຢູ່ນີ້ກ່ອນເນາະພີ່ນ້ອງເນາະ ເພາະວ່າເຮົາຈະຕ້ອງພັກຢູ່ຈຸດນີ້ແຫຼະ ມາຕັບ. ຊິໄປໃສ? ຮະ? ໄປຊື້ບັດ. ຊື້ມາຝາກແດ່ໄດ້ບໍ່? ໄດ້. ໄດ້. ຊິຊື້ຈັກພັນມາຝາກອ້າຍ? 10 ພັນ. ພໍ ອ້າຍໄຊບໍ່ຮອດມືຊ້ຳ 10 ພັນນະ. ຂໍເປັນ 50 ໄດ້ບໍ່? ບໍ່ມີເງິນ. ບໍ່ມີເງິນ. ໂອ້ ເບິ່ງດູ ແມ່ນໃຜສູງນີ້ລູກ? ແມ່ນໃຜສູງ? ຂ້ອຍກັບລາວ. ຮະ? ພໍເກືອບ 10 ເຊັນແລ້ວ. ເກືອບ ເຈົ້າກໍເກືອບ ອ້າຍມັນກໍເກືອບສ່ຳກັນແຫຼະ. ເອີ 10 ເຊັນ. ໂອ້ ສູງນຳເກີບ. ໂອ້ໂຫ ມັນສູງນຳເກີບອີ່ຫຼີ. ຊື່ຫຍັງ? ຊື່ເພງ. ຊື່ເພງ. ໂດຍ. ຕອນອ້າຍມາເຮືອນຕອນນັ້ນນະ ເຄີຍເຫັນບໍ່? ເຈົ້າຢູ່ບໍ່ຕອນນັ້ນ? ບໍ່. ຕອນອ້າຍມາ ໄປເຮັດວຽກຢູ່ວຽງຫາກະມາ. ເອີ ໂອ້ ເວົ້າວຽງຈັນເປັນບໍ່? ບໍ່ເປັນ. ເອົ້າ ໄປວຽງຈັກປີ? ປີໜຶ່ງ. ປີໜຶ່ງ. ໂດຍ. ປີໜຶ່ງຄືເວົ້າວຽງບໍ່ໄດ້? ໄປເຮັດຫຍັງລະຢູ່ຫັ້ນ? ໄປເຮັດວຽກຢູ່ຮ້ານອາຫານ. ຮ້ານອາຫານ. ເຮັດຫຍັງແດ່ໜ້າທີ່ຂອງເຮົາ? ເສີບ. ເສີບ. ໂດຍ. ເສີບນີ້ເສີບຫຍັງ? ອາຫານປະເພດໃດເຈົ້າໄປເຮັດ? ຮ້ານເຂົ້າມັນໄກ່. ເຂົ້າມັນໄກ່. ໂອ້ ສະແດງວ່າຕ້ອງມີສີມືເຮັດເຂົ້າມັນໄກ່ເນາະ. ເຮັດເປັນຢູ່ບໍ່? ບໍ່. ອ້າວ ແຕ່ກະຈື່ຢູ່. ແຕ່ກະຈື່ຢູ່ເນາະ ຈື່ສູດຢູ່ເນາະ. ມີຫຍັງແດ່? ມີເຂົ້າໜຽວ? ບໍ່ ມີແຕ່ເຂົ້າເຈົ້າ. ເຂົາເຈົ້າເອົາເຂົ້າເຈົ້າເຮັດເນາະ. ມີຫຍັງອີກ? ຂໍພຽງແຕ່ມີໄກ່ແມ່ນບໍ່? ໄກ່ຕົ້ມ ໄກ່ ປີ້ງໄດ້ບໍ່? ບໍ່. ປີ້ງບໍ່ໄດ້ ຕ້ອງຕົ້ມຢ່າງດຽວ. ຕົ້ມແລ້ວກະທອດ. ໂອ້ ສູງອີ່ຫຼີ. ນ້ອງສູງແມັດເທົ່າໃດ? ແມັດ 70? ບໍ່ຮອດ. 60 ປາຍ. 65. ປ້າ ໄດ້ສູງກວ່າອີ່ຫຼີເດ້ພີ່ນ້ອງ ສູງກວ່າບົນຕຽງຄຳອີ່ຫຼີ. ອໍ ບໍ່ຄິດວ່າຊິໄດ້ເຈີນ້ອງເພງເນາະ. ນ້ອງເພງເຄີຍເບິ່ງຄລິບອ້າຍຢູ່ບໍ່? ເຄີຍ ຄືວ່າຕິດຕາມຢູ່ບໍ່ວະ? ຕິດຕາມໃຫ້ບັດ 10 ພັນ ອີ່ຫຼີ ອີ່ຫຼີ. ຄັນຕິດຕາມນີ້ນ້ອງເພງສາວບ້ານກະວະເນາະ. ໂດຍ. ຄັນນ້ອງເພງຕິດຕາມອ້າຍ ອ້າຍໃຫ້ 10 ພັນເລີຍ ເຕີມບັດໃຫ້ເລີຍ. ແທ້ ເຕີມໃຫ້ຕອນນີ້ເລີຍກໍໄດ້. ເບິ່ງດູ ເບິ່ງດູ. ຄັນເຕີມນີ້ຄືໃຫ້ເລີຍ. ເອົາມາລຸ້ນນຳກັນພີ່ນ້ອງ ລຸ້ນນຳກັນວ່າ ຕິດຕາມບໍ່ວະ? ນ້ອງເພງຊິຕິດຕາມບໍ່? ຊິຈື່ຊື່ຢູ່ບໍ່ນໍ? ໃສວ່າຕິດຕາມກັນເນາະພີ່ນ້ອງເນາະ ບັດສຸດທ້າຍແລ້ວລະມາຕົວະໃຫ້ດີໃຈຊື່ໆ. ເສັດ ເອົາເບິ່ງກ່ອນ. ຖ້ານ້ອງຕິດຕາມນີ້ຄືເຕີມໃຫ້ເລີຍ. ແນວໃດນໍ? ເອົາແນວໃດນໍ? ເອົາ ຂໍໃຫ້ ສາທຸ ຂໍໃຫ້ນ້ອງເພິ່ນຕິດຕາມເຮົາເດີ ສາທຸ. ສະຫຼຸບແລ້ວ ຕິດຕາມຢູ່ບໍ່? ສະຫຼຸບແລ້ວ ໄດ້ຕິດຕາມຊ້ຳ. ບໍ່ໄດ້ຕິດຕາມຊ້ຳ. ແມ່ນ. ໂອ້ຍ ເສຍໃຈເດ້. ເອົາ ບໍ່ເປັນຫຍັງ ໂອກາດໜ້າກົດຕິດຕາມໄວ້ເທື່ອນີ້ ເທື່ອໜ້າເຫັນກັນ ດຽວເຕີມບັດໃຫ້. ໂດຍ ໂດຍ. ເນາະ. ເອີ ໃສເບິ່ງຊື່ກ່ອນວ່າແມ່ນບໍ່ ແມ່ນກົດຜິດຊ່ອງບໍ່? ແທນ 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 ດື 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 ແມ່ນຕົວລາວແມ່ນ. ຫັ້ນເດ້ ເວົ້າຕົວໜັງສືຍັງບໍ່ຖືກລະ. ເອົາ ດຽວປິດກ້ອງພີ່ນ້ອງ. ເອົາ ດຽວຊິບອກຊື່ຊ່ອງນ້ອງເພິ່ນ ໃຫ້ເພິ່ນຕິດຕາມກ່ອນ ໃຫ້ສາວກະວະຕິດຕາມຫຼາຍໆຄົນເດີ. ນີ້ສາວກະວະ ລົງບໍ່ມື້ອື່ນ? ເອົາ ດຽວຂຶ້ນໄປເທິງເຮືອນກ່ອນພີ່ນ້ອງ ຂຶ້ນໄປເທິງເຮືອນກ່ອນ. ທີມງານເດີນທາງມາກ່ອນແລ້ວເນາະ. ເອົາກະເປົາຂຶ້ນມາ. ໂອ້ຍ ໂອ້ ມືດ ມືດ ມືດຕຶດໆ. ໂອ້ ມາງວດນີ້ເພິ່ນມີໄຟສ່ອງ ໄຟສ່ອງໂຊລາແລ້ວ. ສະບາຍດີ. ຈ້າ ສະບາຍດີ. ຢູ່ດີມີແຮງຢູ່ບໍ່? ມາງວດນີ້ ບໍ່ຄ່ອຍຢູ່ດີປານໃດເລີຍລູກ. ປີນີ້ບໍ່ຄ່ອຍຢູ່ດີເນາະ. ເປັນວຽນຢູ່ ບໍ່ໄດ້ຂາດສາຍເລີຍ. ແລ້ວລູກຫຼານມາບໍ່ງວດນີ້? ເອີ. ຍັງດີແຕ່ລູກຫຼານເພິ່ນມາເນາະ. ຄ່ອຍທາງລູກຫຼານກໍບໍ່ເຫັນສະໝໍ. ບໍ່ຄ່ອຍໄດ້ມາແວ່ ຄັນບໍ່ໄດ້ມານຳເພິ່ນກໍບໍ່ໄດ້ແວ່ຊ້ຳ. ເອີ ແມ່ນນະ. ພໍດີມານຳທາງວິຖີຊົນນະບົດ ພີ່ນ້ອງ ກໍເລີຍມາແວ່ແມ່ເຖົ້າເພິ່ນ. ແຕ່ກີ້ກໍເຄີຍມາພັກມາເຊົາ ມານອນຢູ່ເຮືອນເພິ່ນເທື່ອໜຶ່ງແລ້ວເນາະ. ໂອ້ ເພິ່ນມີອັນນີ້ໃຫ້ອີກເດ້ພີ່ນ້ອງນີ້ ໂຊລານີ້ ແລ້ວກະ ຝາເຮືອນກໍແຕ່ກ່ອນ ແຕ່ກ່ອນບໍ່ໄດ້ເປັນແບບຊີ້ໃດ໋. ມາງວດນີ້ຮຽບຮ້ອຍແລ້ວເນາະ. ເຂົ້າມາເພິ່ນເຂົ້າແລ້ວຮຽບຮ້ອຍ. ເພິ່ນຈັດການເອງ ເພິ່ນຈັດການເອງເລີຍເນາະ. ເມື່ອຍຖ້າແລ້ວ ເມື່ອຍຖ້າບໍ່ມາຈັກເທື່ອ. ໂອ້ຍ ຝົນພະຢູ່. ຈັດການເອງ ສະບາຍສະບາຍ. ຈັດການເອງເລີຍ. ເອົາ ດຽວໄປເບິ່ງວ່າອ້າຍນ້ອງເພິ່ນເຮັດ ກຳລັງເຮັດອີ່ສັງກິນ ເບິ່ງກ່ອນ. ໄປເບິ່ງດູ ເຮືອນຢູ່ເຮືອນຄົວເພິ່ນ. ໂອ້ ຊິບໍ່ມື່ນຊະບໍ່ບາດນີ້. ເອົາ ອຶບ ໂອ້ ປຽກເບິດເລີຍທາງນີ້ເນາະ. ມັນພະຢູ່ໃສນີ້? ມັນຮົ່ວບໍ່? ໂອ້ ມັນຮົ່ວ ພີ້ ສັງກະສີເພິ່ນມັນຮົ່ວ. ໂອ້ ຮົ່ວນະ ຝົນຕົກ ຝົນຕົກແລ້ວກໍຮົ່ວເບິດເນາະ. ແມ່ນ. ເອົາ ພີ່ນ້ອງ ມື້ນີ້ກໍມາພັກເຊົາຢູ່ບ້ານກະວະເນາະ. ອາຫານການກິນບ້ານເຮົາກໍຕຳໝາກແຕງທອດໄຂ່ມື້ນີ້. ດຽວພວກເຮົາຊິພາໄປໃສຕໍ່ກໍລໍຕິດຕາມນຳກັນ.